ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວເດີພີ່ນ້ອງ. ພີ່ນ້ອງ ປີນີ້ຄືວ່ານ້ຳມັນມາເລັວກວ່າປົກກະຕິເນາະ. ຫຼາຍໆໝູ່ບ້ານເນາະ ໃນຊົນນະບົດລາວ ຫຼື ເຂດຕົວເມືອງທີ່ຕິດແມ່ນ້ຳໃຫຍ່ເນາະ ເຊັ່ນ ແມ່ນ້ຳຂອງ ແມ່ນ້ຳເຊເນາະ ຫຼືວ່າແມ່ນ້ຳລຳຫ້ວຍຕ່າງໆ ທີ່ເປັນແມ່ນ້ຳໃຫຍ່ຫັ້ນນະ ຖືວ່າປີນີ້ນ້ຳມັນມາເລັວກວ່າປົກກະຕິເນາະ. ປົກກະຕິເນາະ ຖືວ່າປີກ່ອນ ຫຼື ປີກ່ອນໆເນາະ ນ້ຳນີ້ຊິມາຊ່ວງດຳນາແລ້ວປະມານນີ້ ຖ້າບ່າວກ້ອງຈຳບໍ່ຜິດນະ ມັນຊິມາຊ່ວງປະມານນີ້ ນ້ຳແກ່ງນ້ຳລົ້ນນະ ມັນມາເນາະ. ແຕ່ວ່າປີນີ້ຫຼາຍໆໝູ່ບ້ານເຈີມໍລະສຸມ ນ້ຳຖ້ວມ ນ້ຳລົ້ນເນາະພີ່ນ້ອງເນາະ ເຊາະເຂົ້າໃນໝູ່ບ້ານເນາະ ຫຼາຍໆໝູ່ບ້ານ ເຂດແຖວເມືອງຄົງ ແຖວອັດຕະປືຕ່າງໆນານາ ແຖວເມືອງຊົນບູລີຕ່າງໆນານາ ໂອ້ຍ ພີ່ນ້ອງເອີຍ ສາລະພັດເນາະ ປີນີ້ກໍມາໄວແຮງເນາະ ຈົນຄົນຕັ້ງຫຼັກບໍ່ທັນ. ຄືມື້ເຊົ້ານີ້ແມ່ບ່າວກ້ອງໂທມາເນາະ ແມ່ບ່າວກ້ອງໂທມາວ່າ ນ້ຳມັນມາບາດດຽວວຸບເລີຍ ເຮືອກໍເອົາບໍ່ທັນເນາະ ເຮືອສອງລຳເອົາບໍ່ທັນ ເຮືອຢູ່ທ່າ ໃຄແນ່ເຂົາເຈົ້າເອົາຊ່ອຍເນາະ. ເພາະວ່າແມ່ບ່າວກ້ອງກະຢູ່ກັບນ້ອງສອງຄົນເນາະ ເດິກໆດື່ນໆກໍບໍ່ກ້າລົງຂອງລົງເຊ ນ້ຳມັນມາແຮງຫຼາຍ. ອັນໜຶ່ງກໍຢ້ານໄມ້ ຢ້ານຫຍັງທີ່ມັນໄຫຼມາ ມາກ່ຽວມາຫຍັງກາງຄ່ຳກາງຄືນ ອັນຕະລາຍນະພີ່ນ້ອງເນາະ. ຄືບ່າວກ້ອງກໍບອກແມ່ໄປແລ້ວ ມັນໄປກໍໃຫ້ມັນໄປທາງເຮືອເນາະ ກໍບອກໄປຈັ່ງຊີ້ເນາະ. ແຕ່ວ່າກໍຄວາມເສຍດາຍເນາະ ຂອງຜູ້ເຖົ້າຜູ້ແກ່ເຂົາເຈົ້າເຄີຍມີຮ່ຳມີເຮືອເນາະ ແຕ່ວ່າເຮົາກໍເອົາຄວາມປອດໄພໄວ້ກ່ອນ. ແຕ່ວ່າປີນີ້ຫຼາຍໆຄົນໄດ້ຮັບຜົນກະທົບຢ່າງແຮງພີ່ນ້ອງເອີຍເນາະ ຖ້ວມເຮືອນຖ້ວມຊານເຂົາເຈົ້າຫຼາຍໆຄົນ ກໍມັນອັນຕະລາຍວ່າແລ້ວກໍໄດ້. ຜູ້ໃດກໍຕ້ອງລະມັດລະວັງປີນີ້ເນາະ ນ້ຳມັນມາໄວກວ່າປົກກະຕິ ແລ້ວກໍຟ້າຝົນຕ່າງໆນານາເນາະ. ປີນີ້ຄືວ່າດຳນາບໍ່ທັນແລ້ວ ນ້ຳໃນມັນມາແລ້ວເນາະ ຖືວ່າຢູ່ນີ້ ແຕ່ວ່າບໍ່ໄດ້ຮັບຜົນກະທົບດອກ ນ້ຳບໍ່ໄດ້ຖ້ວມແຮງປານນັ້ນດອກພີ່ນ້ອງ ມັນບໍ່ທັນມາເນາະ. ແຕ່ວ່າບ້ານບ່າວກ້ອງມັນຕິດທັງແມ່ນ້ຳຂອງ ແມ່ນ້ຳເຊ ແລ້ວກະເຂດອ້ອມໆແຖວນັ້ນນະ ແຖວບ້ານແກ້ງດອກແກ້ງໂດນເນາະ ແຕ່ວ່າມັນຊິຖ້ວມຕະຫຼອດເລີຍ ບ້ານເຂົາເຈົ້າມັນຕ່ຳ ແລ້ວມັນຕິດເຊເນາະພີ່ນ້ອງເນາະ ບ້ານມັນຕ່ຳແລ້ວຕິດເຊອີກ ນ້ຳເຊນ້ຳຫຍັງມາ ບໍ່ຮູ້ວ່າມັນມາຈາກໃສເນາະ ຫຼືວ່າເຂົາວ່າຝົນຕົກໜັກທາງເໜືອເນາະ ມັນອາດຊິໄຫຼໂຊະມາ. ແຕ່ວ່າປີນີ້ນະ ມັນມາເລັວແຮງເນາະ ແລ້ວກໍອັນຕະລາຍຄັກອີກເນາະ ການສັນຈອນໄປມາ ຖ້ວມເຮືອຖ້ວມຫຍັງກໍໄດ້ ເພາະວ່າມີແຕ່ໄມ້ໄຫຼມາກໍໄດ້ພີ່ນ້ອງເອີຍ. ຄືໃນພາບນີ້ ບ່າວກ້ອງຂຶ້ນໃຫ້ເບິ່ງນີ້ ມັນມາແບບໄວແຮງເນາະ ຫຼາຍໆຄົນຢ້ານແລ້ວແບບນີ້ພີ່ນ້ອງ ເຮົາບໍ່ເຄີຍຖ້ວມເຄີຍຫຍັງນີ້ ຢ້ານແຮງໃດ໋ ນ້ຳໄຫຼມາເຊາະມານີ້ ມາໄວແຮງ ປີນີ້ມາໄວກວ່າປົກກະຕິ. ປົກກະຕິນະ ມັນຊິຢູ່ໃນຊ່ວງເດືອນ 8 ນີ້ ເດືອນ 8 ປະມານເດືອນ 8 ນີ້ແຫຼະ ດຳນາແລ້ວນີ້ມັນຊິມາ ນ້ຳມັນມາແຮງເນາະ ຊ່ວງດຳນາແລ້ວ ເດືອນ 8 ເດືອນ 9 ປະມານນີ້ ນ້ຳມັນມາແຮງເນາະ ແຕ່ກ່ອນນະ ຫຼືວ່າຍາມນີ້ແຫຼະ ຍາມເຮັດນານີ້ແຫຼະພີ່ນ້ອງ. ແຕ່ວ່າປີນີ້ມັນມາໄວ ນ້ຳຖ້ວມເລັວເກີນໄປເນາະ ໄວຄັກເນາະ. ໝູ່ບ້ານທີ່ໄດ້ຮັບຜົນກະທົບນີ້ຄືໝູ່ບ້ານຕິດແມ່ນ້ຳເນາະ ຕິດແມ່ນ້ຳໃຫຍ່. ໂອ້ ອັນຕະລາຍຫຼາຍພີ່ນ້ອງເອີຍ ຜູ້ໃດກະລະມັດລະວັງເອົາພີ່ນ້ອງເອີຍ ຫາຢູ່ຂຶ້ນທີ່ສູງໄວ້ເນາະ ກັບເຄື່ອງໃຊ້ໄຟຟ້າຕ່າງໆນານາເນາະ ຕ້ອງລະມັດລະວັງ. ປີນີ້ບໍ່ແມ່ນແຕ່ຖ້ວມທາງບ້ານເຮົາເນາະ ທາງຝັ່ງໄທຝັ່ງຫຍັງ ຫຼື ຕ່າງປະເທດເຂົາເຈົ້າກະໄດ້ຮັບຜົນກະທົບກັບນ້ຳແລ້ວເນາະ. ຖ້າຜູ້ໃດໄດ້ຕິດຕາມທາງສື່ໂຊຊຽວເນາະ ຖືວ່າເຮົານີ້ກະຍັງຢູ່ເທິງຢູ່ເນາະ ຍັງຢູ່ບ່ອນສູງຢູ່ນີ້ ນ້ຳມັນບໍ່ທັນມາຮອດເນາະພີ່ນ້ອງເນາະ. ມາຮອດນີ້ມັນກໍຊິເຜືອດໆໄປຊື່ ມັນຊິໄປໄກຊື່ເນາະ ແຕ່ວ່າແຕ່ລະປີກໍຖ້ວມຄືກັນເນາະ ຖ້ວມ ແຕ່ວ່າມັນຫາກບໍ່ຖ້ວມບໍ່ແຮງເນາະ ຖ້ວມແລ້ວມັນກໍໄປ ກາຍໄປເລີຍເນາະ. ສ່ວນມາກມັນຊິໄຫຼລົງເຊບັ້ງໄຟພຸ້ນລະພີ່ນ້ອງເອີຍ ນ້ຳກໍໄດ້ເນາະ. ແຕ່ວ່າມື້ນີ້ກໍບັນຍາກາດກໍ ໂອ້ ລົມຄືຝົນຊິຕົກນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງກໍຄ່ອຍລະມັດລະວັງເອົາ ນ້ຳໃນຕ່າງໆນານາເນາະ. ບ່າວກ້ອງກໍຝາກຄວາມເປັນຫ່ວງເນາະ ເພາະວ່າອັນໃດທີ່ເຮົາເວົ້າເຕືອນກັນໄດ້ ເຕືອນກັນໄວ້ເດີພີ່ນ້ອງເດີ ທາງສື່ໂຊຊຽວເຮົາແຊຕໍ່ໆກັນໄປ ເພາະວ່ານ້ຳໃນໄຟຟ້າຕ່າງໆນານາເນາະ ເຫັນເປັນຂ່າວເນາະພີ່ນ້ອງເນາະ ເຊັ່ນໄຟຟ້າຊັອດບໍ່ເນາະ ເຫັນຫຼາຍໆຄົນເນາະ ໃນສື່ໂຊຊຽວເຂົາເຈົ້າແຊກັນ. ໄຟຟ້າມັນຕິດນ້ຳນະ ນ້ຳຖ້ວມນ້ຳລົ້ນນະ ມັນບໍ່ໄດ້ຕັດເອງເດ້ເນາະ ແຕ່ເຮົາກໍຕ້ອງລະມັດລະວັງເອົາເອງເນາະ. ອັນໜຶ່ງກໍໄດ້ ຢ່າໄປເຂົ້າໃກ້ມັນຫຼາຍນະພີ່ນ້ອງເນາະ. ແຕ່ລະປີ ປີກາຍນີ້ນະ ນ້ຳຖ້ວມນີ້ຄັກຂະໜາດເນາະ ນ້ຳຖ້ວມຄັກ. ປີກາຍນີ້ ໂອ້ ເຫັນກອງທຶນຫຼາຍໆກອງທຶນ ຫຼືວ່າຄົນເນັດໄອດອນຕ່າງໆນານາເນາະ ມາຊ່ວຍເຫຼືອທາງລາວເຮົານີ້ ເພາະວ່າປີນີ້ກໍ ໂອ້ ມັນເກີດອີ່ຫຍັງສາລະພັດຕ່າງໆນານາເກີດຂຶ້ນເນາະ. ເຂົ້າຂອງແພງ ເງິນເຟີ້ ໂອ້ ປະກອບສົມລວມກັນເນາະ ຫາເງິນຍາກ ຫາຄຳຍາກຊຸມື້ນີ້ ຄືເຮັດໄຮ່ໄຖນານີ້ ບໍ່ແມ່ນວ່າໃຊ້ຕົ້ນທຶນໜ້ອຍພີ່ນ້ອງເອີຍ ການຢູ່ການກິນ ນ້ຳມົກນ້ຳມັນເນາະ ຄັນແມ່ນແຕ່ບໍ່ໄດ້ຈ້າງ ຄັນຈ້າງນີ້ບໍ່ເຫຼືອດອກ ເຮັດນານີ້ພີ່ນ້ອງເອີຍ. ບໍ່ກ້ອງຄິດຈັ່ງຊັ້ນໃດ໋ ຄັນຈ້າງນີ້ບໍ່ເຫຼືອເຮັດນານີ້ ແຕ່ໃນເຮົາບໍ່ໄດ້ຈ້າງເນາະ ເຮົາເຮັດເອງ ເຮົາເຮັດເອງໄດ້ ເຮົາກໍເຮັດໄປເນາະພີ່ນ້ອງເນາະ. ແຕ່ກໍຝາກພີ່ນ້ອງທຸກຄົນນັ້ນແຫຼະ ລະມັດລະວັງເນາະ ທາງໝູ່ບ້ານຕິດນ້ຳເນາະ ຕິດແມ່ນ້ຳໃຫຍ່ນີ້ ເຊັ່ນແມ່ນ້ຳຂອງ ແມ່ນ້ຳເຊນີ້ ບໍ່ຮູ້ວ່າທາງເໜືອເຂົາຊິປ່ອຍນ້ຳມາ ເພາະມັນມີເຂື່ອນເດ້ພີ່ນ້ອງ. ເຊັ່ນນ້ຳຂອງກໍມີເຂື່ອນທາງເໜືອນີ້ເນາະພີ່ນ້ອງເນາະ ເຂື່ອນໄຟຟ້າເຂົາເນາະ. ແລ້ວກະທາງເຊນີ້ບໍ່ຮູ້ວ່າມີເຂື່ອນທາງໃດແດ່ເນາະ ກ້ອງກໍບໍ່ຮູ້ເນາະ ຕອນນີ້ເນາະ. ແຕ່ໃຫ້ລະມັດລະວັງເອົາ ປີນີ້ນ້ຳມັນມາເລັວຫຼາຍ ບໍ່ຢາກໃຫ້ເກີດຄວາມສູນເສຍນະພີ່ນ້ອງເນາະ ເພາະວ່າເກີດຄວາມສູນເສຍມາແລ້ວກະ ມັນມີແຕ່ຄວາມເສຍໃຈນະພີ່ນ້ອງເນາະ. ມັນບໍ່ແມ່ນແນວດີດອກພີ່ນ້ອງເອີຍ ເລື່ອງອັນນີ້ເຮົາຕ້ອງເຕືອນກັນໄວ້ ດີກວ່າບໍ່ໄດ້ເຕືອນ ແມ່ນບໍ່ພີ່ນ້ອງ? ອັນນີ້ຄວາມຫວັງດີຈາກບ່າວກ້ອງເນາະ. ເຮົາກໍເປັນຄົນຢູ່ໃນສື່ໂຊຊຽວເນາະ ເຮົາກໍຕ້ອງເຕືອນໄພກັນແນວນີ້ແຫຼະພີ່ນ້ອງເອີຍ. ເພາະວ່າອີ່ຫຍັງ ເພາະວ່າເຫັນມາປີກ່ອນນີ້ແມ່ນບໍ່ພີ່ນ້ອງ ມັນເກີດອັນຕະລາຍຫຼາຍເນາະ ເຮົາບໍ່ໄດ້ມາ ເຮົາບໍ່ໄດ້ຕັ້ງຮັບມັນຫັ້ນນະ ບໍ່ໄດ້ລະມັດລະວັງ ມັນມາແບບທີ່ເຜີເນາະ ຄືທາງເໜືອກໍໄດ້ ທາງຫຼວງນ້ຳທາ ຄືປີກ່ອນນີ້ນະເນາະ ມາບໍ່ໄດ້ຕັ້ງຕົວເລີຍເນາະ ທັງດິນເຈື່ອນ ທັງນ້ຳມາ ງົວຄວາຍຕາຍສະໜັ່ນເນາະ ຄົນກໍສູນຫາຍໄປນຳນ້ຳນຳໃນເນາະ. ບໍ່ຢາກໃຫ້ເກີດພາບແບບນີ້ນະພີ່ນ້ອງ ມັນບໍ່ຄ່ອຍປານໃດເນາະ ແຕ່ວ່າເກີດພາບກໍເກີດພາບໃຫ້ມີຄວາມສຸກ ຄວາມສະບາຍໃຈ ເຫັນຄົນລາວມ່ວນຊື່ນ ຫຼືວ່າຄົນແຕ່ລະປະເທດຕ່າງໆນານາມີຄວາມສຸກຄວາມສະບາຍໃຈນີ້ກໍໂອເຄເດ້ເນາະ ບໍ່ໃຫ້ມີຄວາມທຸກຄວາມຫຍັງດອກພີ່ນ້ອງ. ປີນີ້ນະ ຫຼືວ່າປີໃດທີ່ຜ່ານມາ ເຮົາທຸກມາຫຼາຍແລ້ວເນາະ ເຮົາທຸກໃຈມາຫຼາຍແລ້ວ. ມື້ນີ້ກໍປະມານສ່ຳນີ້ແຫຼະພີ່ນ້ອງ ບ່າວກ້ອງກໍໄດ້ເນາະ ບໍ່ໄດ້ມີຫຍັງຫຼາຍດອກເນາະ ອອກມານາແຕ່ເຊົ້າ ເພາະວ່າມື້ນີ້ກໍຕື່ນແຕ່ເດິກ ຕື່ນແຕ່ຕີ 5 ພຸ້ນແຫຼະ ອອກມາກໍໄດ້ ເພາະວ່າຕີ 5 ມັນກໍເລີ່ມ ມັນແຈ້ງແລ້ວ ຍາມໄຮ່ຍາມນາພີ່ນ້ອງ ຍາມໄຮ່ຍາມນາມັນແຈ້ງແລ້ວເນາະ. ຖືວ່າມາຮັບບັນຍາກາດຍາມມື້ເຊົ້າເນາະ ພາພໍ່ແມ່ພີ່ນ້ອງມາເບິ່ງນຳກັນ ແລ້ວກໍມາເຕືອນໄພພໍ່ແມ່ພີ່ນ້ອງທັງລາວທັງໄທເຮົາ ຄົນທີ່ຢູ່ເຂດຕິດແມ່ນ້ຳເນາະ ແມ່ນ້ຳໃຫຍ່ເນາະ ຕ້ອງລະມັດລະວັງ ຂົນຂອງຂຶ້ນທີ່ສູງໄວ້ນັ້ນແຫຼະເນາະ. ເຊັ່ນມີເຮືອນພໍ່ແມ່ພີ່ນ້ອງ ເຮືອນຍາດຕິພີ່ນ້ອງເຈົ້າຂອງຫັ້ນນະ ຂົນໄປໄວ້ຊະກ່ອນ ສິ່ງສຳຄັນເນາະ ເຄື່ອງຂອງຕ່າງນານາ ເຄື່ອງອັນໃດທີ່ບໍ່ສຳຄັນ ຫຼືສຳຄັນໜ້ອຍກວ່າຊີວິດເຈົ້າຂອງເນາະ ກໍປະໄວ້ຊະກ່ອນເນາະພີ່ນ້ອງເນາະ ໃຫ້ມັນພັດຜ່ານໄປກ່ອນເນາະ. ຖືວ່າປີນີ້ມັນອັນຕະລາຍຄັກອີ່ຫຼີໃດ໋ ຖ້າວ່າເຮົາບໍ່ລະມັດລະວັງ ຄືປ່ອຍປະລະເລີຍໄປນີ້ ບ່າວກ້ອງວ່າໜ້າຊິເກີດເຫດໃຫຍ່ເກີດຂຶ້ນອີກປີນີ້ນະ ເພາະປີກາຍນະມັນເກີດແລ້ວເນາະ ມັນເກີດໃຫຍ່ເລີຍແຫຼະເນາະ ນ້ຳຖ້ວມຫຼາຍແຮງເນາະ ທາງເຈົ້າເມືອງເຈົ້າແຂວງຕ່າງນານາກໍລົງມາເບິ່ງມາຫຍັງປະຊາຊົນຢູ່ດອກເນາະ ແຕ່ວ່າຖ້າມັນເກີດຫຼາຍກໍຈັກຊິເອົາໃສມາຊ່ອຍ ແມ່ນບໍ່ພີ່ນ້ອງ? ມີແຕ່ເຮົາຊ່ອຍກັນເອງ ເຕືອນກັນເອງລະປີນີ້ເນາະ ເຫັນຕົວຢ່າງຄືປີກ່ອນປີຜ່ານໆມາເນາະ ມັນເກີດອຸທົກກະໄພນ້ຳຖ້ວມໃຫຍ່ເນາະ ເຄິ່ງປະເທດພຸ້ນແຫຼະເນາະ ສ່ຳວ່າເນາະ ທັງເໜືອທັງໃຕ້ລັດກັນຢູ່ນ້ຳກໍໄດ້ ແມ່ນບໍ່ພີ່ນ້ອງ? ແຕ່ວ່າປີນີ້ມັນມາເລັວກວ່າປົກກະຕິ ເຮົາກໍມາອອກມາເຕືອນກັນແນວນີ້ແຫຼະພີ່ນ້ອງ. ຕ່ວ່າມາບອກມາເຕືອນກັນ ບາງຄົນເພິ່ນຜ່ານໄປຜ່ານມາ ເພິ່ນໄດ້ເຫັນ ເພິ່ນກໍຄົງຊິມີຄະຕິ ເຂົ້າໄປມາເບິ່ງ ແມ່ນຄວາມເຂົາເຈົ້າບໍ່ ເຈົ້າຊິວ່າເຫັນຕົວຢ່າງ ເຮົາກໍແຊໆຕໍ່ກັນໄປ ເວົ້າສູ່ກັນຟັງເນາະ ພີ່ນ້ອງເນາະ. ເພາະວ່ານ້ຳມັນມາບໍ່ໄດ້ບອກ ມັນບໍ່ໄດ້ມີສັນຍານຄືຝົນຟ້າອາກາດເດ້ເນາະ. ຝົນຟ້າອາກາດເຂົາເຈົ້າມີອັນຫຍັງເກາະ ອຸຕຸອາກາດ ເຂົາເຈົ້າອັນໃນກູເກີນນະພີ່ນ້ອງ ເຂົາເຈົ້າອັນໃຫ້ເຮົາເຫັນນະວ່າຝົນຊິຕົກມື້ນັ້ນມື້ນີ້ນະ ເຂົາເຈົ້າຍັງມີແຈ້ງເຕືອນບອກເຮົາ. ອັນນີ້ຕິ ນ້ຳໃນຕິ ບໍ່ຮູ້ມັນມາຈັ່ງໃດເນາະ. ບາງທີທາງເໜືອນ້ຳລົ້ນເຂື່ອນ ເຂົາປ່ອຍຈາກໆໆມາ ຄົນທາງໃຕ້ນີ້ຊິຕາຍເບິດແຫຼະເນາະ. ເອົາ ໂອເຄພີ່ນ້ອງ ຝາກໃຫ້ກຳລັງໃຈບ່າວກ້ອງແດ່ເດີ. ແຕ່ວ່າຄລິບນີ້ເປັນປະໂຫຍດພີ່ນ້ອງເອີຍ ຂອບຄຸນຫຼາຍໆ.